ມື້ນີ້ຕື່ນມາພ້ອມກັບແພລນເຕັມຫົວວ່າຊິໄປເຮັດນັ້ນເຮັດນີ້ ແຕ່ສຸດທ້າຍຝົນຕົກ ບໍ່ໄດ້ເຮັດຫຍັງຈັກຢ່າງເລີຍ. ລົ້ມເຫຼວຂະໜາດ. ຄືມື້ນີ້ເປັນມື້ທຳອິດເນາະ ທີ່ວ່າໂຕໄດ້ພັກວຽກເຕັມໆເລີຍ ກໍຄືໂຮງຮຽນໂຕກໍພັກ ແລ້ວກໍບ່ອນເຮັດວຽກໂຕກໍບໍ່ໄດ້ເຮັດ ເພາະວ່າແຕ່ເກົ່າແມ່ນວັນພະຫັດກັບວັນສຸກແມ່ນໂຕຊິໄປໂຮງຮຽນ ແລ້ວກໍລ່າສຸດແມ່ນໂຮງຮຽນພັກແລ້ວເນາະ ກໍເລີຍບໍ່ໄດ້ໄປໂຮງຮຽນ ບໍ່ໄດ້ໄປທາງວຽກ ກໍຖືວ່າເປັນມື້ວ່າງມື້ໜຶ່ງທີ່ດີຢ່າງໜຶ່ງສຳລັບໂຕ. ໂຕແພລນທີ່ໂຕຕັ້ງໃຈເຮັດມື້ນີ້ກໍຄືຢາກອອກໄປຖ່າຍອັນໝູ່ບ້ານໜຶ່ງເນາະ ເປັນໝູ່ບ້ານອັນເຂົາເຈົ້າສະເຫຼີມສະຫຼອງຄຣິສມາສເນາະ ຄ້າຍໆວ່າເຂົາເອົາດອກໄຟຫຍັງມາຈັດຢູ່ໜ້າບ້ານ ຫຼືວ່າໃນບ້ານນຳ ບາງທີ່ບາງເຮືອນກໍເຮັດແບບອະລັງການເນາະ ກໍທຸກເຮືອນຫັ້ນລະ ເຂົາເຮັດສ່ວນຫຼາຍກໍເກືອບຊິອະລັງການ. ດຽວໂຕຊິພາໄປເລາະເບິ່ງວ່າມັນມີອີ່ຫຍັງໜ້າສົນໃຈ ຫຼືວ່າເຂົາຂາຍອີ່ຫຍັງຫຼືບໍ່ຢູ່ແຖວນັ້ນ. ໂຕໄປເບິ່ງທຸກປີເນາະ ງານຖືວ່າເປັນງານທີ່ໂຕມັກເລາະເບິ່ງຫຼິ້ນເລີຍ ແລ້ວກໍເບິ່ງເຂົາເຈົ້າແຕ່ງໜ້າບ້ານເຂົາ ໜ້າບ້ານຫຼັງບ້ານຫຍັງມັນງາມ. ມັນຢູ່ໃກ້ໆແຖວບ່ອນເຮັດວຽກໂຕ ໂຕກໍເລີຍວ່າຊິໄປກິນເຂົ້າຢູ່ບ່ອນເຮັດວຽກໂຕນຳ ແລ້ວກໍຊິໄປຖ່າຍວິດີໂອຢູ່ຫັ້ນນຳ. ໄປກິນເຂົ້າຢູ່ບ່ອນເຮັດວຽກ ກໍຈັ່ງໄດ້ກິນຟຣີເນາະ ບໍ່ຕ້ອງເສຍເງິນ. ບໍ່ແມ່ນເນາະ ທີ່ຈິງໂຕຕັ້ງໃຈຊິເຂົ້າໄປຫາອັນແມ່ຄົນໜຶ່ງທີ່ວ່າລາວເຮັດວຽກນຳໂຕຫັ້ນແຫຼະເນາະ. ມື້ອື່ນລະແມ່ນວັນເກີດລາວ ໂຕຕັ້ງໃຈມື້ນີ້ຊິຊື້ເຄ້ກຊື້ຫຍັງເຂົ້າໄປເປົ່າໃຫ້ລາວຈັກໜ້ອຍໜຶ່ງ ແລ້ວກໍຫຼັງຈາກນັ້ນເຮົາກໍຊິກັບມາເບິ່ງງານ ຖ້າຝົນບໍ່ຕົກໄດ໋ ຖ້າຝົນມັນເຊົາ ເພາະວ່າໂຕບໍ່ຢາກຖືກ້ອງຢູ່ກາງຝົນເນາະ ກ້ອງຊິປຽກ. ໂອເຄ ດຽວເຮົາກໍຊິເລີ່ມ ຝົນເລີ່ມໄຄແລ້ວ ດຽວຊິເລີ່ມອອກໄປກ່ອນ ແລ້ວກໍກັບມາເອົາເຄື່ອງຢູ່ເຮືອນກ່ອນແປັບໜຶ່ງ ໄປ. ຢູ່ຫ້ອງມາເອົາເຄື່ອງ. ຕອນນີ້ກໍມາຮອດບ່ອນເຮັດວຽກໂຕແລ້ວເນາະ.ມີຕັດເຄ້ກເຮົາກໍມີຫຍັງ ມີຕັດຊີ້ນ. ບາດນີ້ເຮົາກໍຊິອອກໄປເບິ່ງໄຟເນາະ. Just a lesson that I've learned, and so it goes. Tables turn, and you're on your own. ເຮືອນຫຼັງນີ້ບໍ່ຄັກປານໃດດອກ. When I think about the way we used to be, when I think about the things you took from me, I know that I am so much better, better ນີ້ເຮືອນທຸກຫຼັງມັນເລີ່ມປິດແລ້ວເນາະ, ຫຼັງນີ້ກໍປິດອອກແລ້ວ, ຫຼັງອື່ນກໍຄືກັນ. ເຮົາກໍຊິເລີ່ມກັບເມືອເຮືອນແລ້ວບັດນີ້. ມັນປິດບໍ່ລະ ມາຊ້າໂພດ ເລີກວຽກຊ້າ. ໄປ ເມືອ. ໂອ້ ແສບຕາ.